ຈຸດໝາຍປາຍທາງຂອງຄົນລາວກໍຄືຈຸດດຽວກັນແຫຼະທຸກຄົນ ທີ່ວ່າມາສູ້ວຽກ ມາສູ້ງານຢູ່ໃນເມືອງໄທນີ້ກະຄືເງິນຫັ້ນແຫຼະພີ່ນ້ອງເອີຍ. ຫາເງິນກໍເພື່ອຈຸນເຈືອຄອບຄົວເນາະ ສົ່ງໃຫ້ທາງບ້ານທາງເຮືອນໃຊ້ເນາະ ແລະກໍເກັບກຳເລັກໆນ້ອຍໆແຫຼະທຸກຄົນເອີຍ. ໃຫ້ອົດໃຫ້ທົນເອົາ ໃຫ້ສູ້ໄປນຳກັນແຫຼະພີ່ນ້ອງເອີຍ ບໍ່ວ່າໃຜແຫຼະເນາະ. ຊ່າງໜຸ່ມກໍເປັນຜູ້ໜຶ່ງເນາະ ກັບເມຍນີ້ກໍຕ້ອງເຕາະຕ້ອງຕອຍຢູ່ຫຼາຍຜ່າຫຼາຍປີແຫຼະພີ່ນ້ອງ ມາສູ້ມາຊົນເອົາຢູ່ເມືອງໄທນີ້ແຫຼະ. ຄັນວ່າຢູ່ບ້ານເຮົາກໍບໍ່ມີອີ່ຫຍັງເຮັດ ບໍ່ມີຫົວຄິດປະດິດສ້າງອີ່ຫຍັງເນາະ. ຄັນວ່າຕົກຍາມໄຮ່ຍາມນາກໍເຮັດໄຮ່ໃສ່ນາເທົ່ານັ້ນເນາະ ແລະຕົກຍາມແລ້ງກໍຄືບໍ່ມີຫຍັງເຮັດ. ກໍຄືຢູ່ບ້ານຊ່າງໜຸ່ມເດ້ ແຕ່ວ່າຢູ່ບ້ານເມຍຊ່າງໜຸ່ມນີ້ກໍໄດ້ເຮັດນາເນາະ ທັງນາປີນາປັງພ້ອມທຸກຄົນນະ ນາແຊງຫັ້ນແຫຼະບ້ານເຮົາກະທຸກຄົນ. ແຕ່ວ່າປີນີ້ນາແຊງກໍບໍ່ໄດ້ເຮັດຊ້ຳເນາະ ຟັງເມຍຂ້ອຍໂທເມືອບ້ານແລ້ວວ່າບໍ່ໄດ້ເຮັດຊ້ຳ ນ້ຳບໍ່ມີວ່າຊັ້ນ. ໂອ້ຍເນາະພີ່ນ້ອງ ກໍຈັ່ງຊີ້ແຫຼະ ຈັ່ງວ່າທຸກຄົນນີ້ດີ້ນລົນມາ ສູ້ ສູ້ ສູ້ໄປນຳກັນແຫຼະພີ່ນ້ອງເອີຍ. ນີ້ແຫຼະ ເກັບເລັກປະສົມໜ້ອຍແຫຼະ ການຫາເງິນຫາຄຳກະເປັນກຳລັງໃຈໃຫ້ກັນແລະກັນແຫຼະທຸກຄົນ.